ເຈົ້າບໍ່ນອນຢູ່ນີ້ນະ? ຮະ? ເຈົ້ານອນຢູ່ນີ້ອີ່ຫຼີບໍ່? ບໍ່ແມ່ນດອກ. ມາພີ້. ບໍ່ແມ່ນດອກ. ເອົ້າ ກໍຂ້ອຍຊິຖາມ ມີກະຕຸ່ນອີ່ຫຍັງນຳໃດ໋? ກະຕຸ່ນຂ້ອຍ ຂ້ອຍນອນຢູ່. ເຈົ້ານອນຢູ່ນີ້ອີ່ຫຼີນະ? ຢອກ ບໍ່ໄດ້ນອນ ນ້ອງຂ້ອຍນອນ. ໃຜນອນຊະ? ນ້ອງຂ້ອຍ. ຍາມມື້ຄືນກໍນອນຢູ່ນີ້ບໍ່? ໂດຍ. ວ້າ ຍຸງບໍ່ຄົບບໍ່? ຊິຄົບເຮັດຫຍັງ ມົດເບິ່ງເຂົາບັງມົດ. ໂອ້ຍ ບັງກໍຍຸງມັນກໍເຂົ້າໄດ້ຄືເກົ່າ ຍຸງຕົວນ້ອຍໆນີ້. ເອົາເນາະ ພີ່ນ້ອງເອີຍ ເປີດພາບມາບັດນີ້ກະງຽບເຫງົາເຢັນຈະບອຍຢູ່ ພີ່ນ້ອງເອີຍ ທັງບ້ານທັງເຮືອນນ້ອງນ້ຳກະເນາະ ເພາະວ່າຊ່າງເພິ່ນກະບໍ່ໄດ້ມາແລ້ວ ພີ່ນ້ອງເອີຍ ລໍແຕ່ທາງຕີນເສົາກະຍັງບໍ່ທັນມາຢູ່ເນາະ. ນ້ອງນ້ຳກໍນັ່ງເສົ້ານັ່ງເຫງົາຢູ່ ຈັ່ງໃດນີ້ ຖືໄມ້ກວາດ ຕວດກວາດໄປກວາດມາຢູ່ບັດນີ້ ພີ່ນ້ອງ. ທີມງານຍັງບໍ່ທັນເຂົ້າມາຫາບໍ່ມື້ນີ້? ບໍ່ເຫັນໃຜເລີຍບໍ່? ໂອ້ ເອົາໆ ສະບາຍດີເດີນ້ອງນ້ຳເດີ. ຍັງບໍ່ມີໃຜເຂົ້າມາຫາບໍ່ມື້ນີ້? ບໍ່ ບໍ່ມີເລີຍ. ໂດຍ. ໂດຍໆ ສະເພາະເພິ່ນຈັ່ງນັ່ງເສົ້າຢູ່ ພີ່ນ້ອງເອີຍ ຍັງບໍ່ມີທາງທີມງານເຂົ້າມາເນາະມື້ນີ້ເນາະ. ຖືວ່າເປັນຊ່ອງຂອງຂ້ອຍຊ່ອງແລກເລີຍມື້ນີ້ເນາະ. ໂດຍ. ອໍ ໂດຍໆ ຊ່າງກະຍັງບໍ່ມາ ພີ່ນ້ອງເອີຍ ເພາະວ່າເພິ່ນກະເຮັດນີ້ແລ້ວ ມີແຕ່ລໍຕີນເສົາຢ່າງດຽວເນາະ. ໂດຍ. ໃຜຂົນໄມ້ມາໄວ້ຢູ່ນີ້? ອີ່ພໍ່ລະຂ້ອຍ ຂົນມື້ວານ. ຂົນມື້ວານນີ້ບໍ່? ໂດຍ. ໂດຍໆ ຍັງເອົາໄມ້ກວາດໄປກວາດຫຍັງອັນນີ້? ໄມ້ກວາດອ່ອນໆ ກວາດແຖວນີ້. ໂດຍ. ທຳຄວາມສະອາດບໍ່? ໂດຍ. ໂດຍໆ ມັນກະຮ້ອນຄືເກົ່າແລ້ວນີ້ເນາະ ຕ່ຳໂພດ. ກະແມ່ນ ຄັນເອົາແບບນັ້ນ ຈັກວ່າ ອັນນີ້ມັນແດດມັນສ່ອງນະ ມັນຊອດໄດ໋ນີ້ເນາະ ຊອດບໍ່? ບໍ່ຊອດ. ບໍ່ຊອດບໍ່? ໄປຊອດ ຢ່ານະ ຢ່າວ່າມັນແຈ້ງເດ້. ແຈ້ງຢູ່ ແຕ່ວ່າມັນກໍບໍ່ຊອດລົງມາ. ອໍ. ມັນຄືສັງກະສີເດ້ ສັງກະສີ. ສັງກະສີໂຕຂາວໆ ເວລາໃສ່ໃນຫ້ອງນ້ຳຫັ້ນບໍ່? ແມ່ນ ເວລາ. ເນາະ ແຜ່ນເທົ່າໃດນີ້ອາຈານ? ເຈົ້າບໍ່ເປັນຜູ້ຊື້ນີ້? ແສນປາຍ. ແຜ່ນດຽວນີ້ນະ? ແມ່ນ. ໂອ້ ໂຕນີ້ມັນມີຫູຈັບເດ້ ມັນຊິດີກວ່າໂຕນີ້. ແພງກວ່າອັນຜ້າວັດໂຕສີຟ້ານີ້ເດ້ນີ້ເນາະ. ອັນນີ້ບໍ່ໄດ້ທົນເດ້ນີ້. ແມ່ນໆ ຖືກແດດໜ້ອຍດຽວກະຮຽບຮ້ອຍພີ່ນ້ອງ. ອັນນີ້ທົນເດ້ ທົນ. ສະບາຍດີເດີທາງອາຈານເນາະ. ໂດຍ. ສະບາຍດີພີ່ນ້ອງ ມານັ່ງຖ້ານ້ອງນ້ຳນີ້ແຫຼະ. ໂດຍ. ບໍ່ໄດ້ເຂົ້າ ເພາະເມື່ອວານທີ່ເຂົ້າມາເນາະ. ຂ້ອຍບໍ່ໄດ້ເຂົ້າມາ. ມີທາງ FC ເພິ່ນຄອມເມັນມາຢູ່ໃຫ້ເຂົ້າຫານ້ອງນ້ຳ ພີ່ນ້ອງ. ເມື່ອວານນີ້ກໍບໍ່ໄດ້ເຂົ້າມາເນາະ. ຢູ່ແຕ່ນຳນ້ອງໄຊບໍ່? ຢູ່ນຳນ້ອງໄຊເມື່ອວານນີ້ ພີ່ນ້ອງເອີຍ. ຮ້ອນແຮງ ຮ້ອນແຮງມື້ນີ້ ພີ່ນ້ອງ. ພີ່ນ້ອງ ໃຜນອນຢູ່ນີ້ບໍ່? ນ້ອງນ້ຳ ເຈົ້າບໍ່ນອນຢູ່ນີ້ນະ? ຮະ? ເຈົ້ານອນຢູ່ນີ້ອີ່ຫຼີບໍ່? ບໍ່ແມ່ນດອກ. ມາພີ້. ບໍ່ແມ່ນດອກ. ເອົ້າ ກໍຂ້ອຍຊິຖາມ ມີກະຕຸ່ນອີ່ຫຍັງນຳໃດ໋? ກະຕຸ່ນຂ້ອຍ ຂ້ອຍນອນຢູ່. ເຈົ້ານອນຢູ່ນີ້ອີ່ຫຼີນະ? ຢອກ ບໍ່ໄດ້ນອນ ນ້ອງຂ້ອຍນອນ. ໃຜນອນຊະ? ນ້ອງຂ້ອຍ. ຍາມມື້ຄືນກໍນອນຢູ່ນີ້ບໍ່? ໂດຍ. ວ້າ ຍຸງບໍ່ຄົບບໍ່? ຊິຄົບເຮັດຫຍັງ ມົດເບິ່ງເຂົາບັງມົດ. ໂອ້ຍ ບັງກໍຍຸງມັນກໍເຂົ້າໄດ້ຄືເກົ່າ ຍຸງຕົວນ້ອຍໆນີ້. ມັນເຂົ້າບໍ່ໄດ້. ເພິ່ນນອນຢູ່ນີ້ແຕ່ດົນນະບໍ່? ຕອນເຂົາຍໍເຫຼົ້າຢູ່ພຸ້ນ ມາພີ້. ຕັ້ງແຕ່ຍໍເຫຼົ້າພຸ້ນບໍ່? ໂດຍ. ເພິ່ນກໍນອນຢູ່ນີ້. ໂດຍ. ໝ່ອງນີ້ເດ້ຊະ? ໝ່ອງນີ້ຍັງບໍ່ມີຜູ້ນອນເນາະ. ລະວັງເຮົາເຂົ້າຫັກກັນ ມັນອຸ່ນ. ຍາມນີ້ກໍຍັງໜາວຢູ່ບໍ່? ຍາມນີ້ກໍໂດດ ນອນເທື່ອໃດຂະຍ້ອຍຢູ່. ຮ້ອນໄດ໋ຍາມນີ້. ເບິດແລ້ວບໍ່ເຂົ້ານີ້? ໃຊ້ເປີດໝ່ອງໃດນີ້? ໂອ້ ໃສ່ກຸນແຈຄັກແທ້. ໂອ້ ຍັງເຕັມເລົ້າຢູ່ເນາະ. ໄດ້ກົນໄມ້ຕົວນັ້ນມາໄວ້ເນາະ. ຍັງເຕັມເລົ້າຢູ່ພີ່ນ້ອງ. ໄມ້ຕົວນັ້ນ ຕອນແລງກ່ອນຈັ່ງຍ່າງ. ຍັງຮ້ອນຢູ່ຕິ. ໄປວຽກບໍ່? ໂດຍ ໄປວຽກພະພຸ້ນ ໄປເບິ່ງຄົນເຈັບ. ໄປເບິ່ງຄົນເຈັບ. ໂດຍ. ເພິ່ນເປັນຫຍັງຫັ້ນນະ? ແບບຄົນເຈັບຄົນໂຊນີ້ບໍ່? ໂດຍ. ເອື້ອຍນ້ອງບໍ່? ຍາດບໍ່? ໂດຍ. ນ້ອງແຖວບ້ານນີ້. ໂດຍ ໂດຍ. ງຽບເນາະມື້ນີ້ເນາະ. ງຽບເຫງົາມື້ນີ້ພີ່ນ້ອງເອີຍ. ກິນເຂົ້າທ່ຽງແລ້ວບໍ່ມື້ນີ້? ຍັງ. ຍັງ. ໂດຍ. ສະບາຍດີນ້ອງນ້ຳ. ໂດຍ ຊື້ຂະໜົມມາຝາກ. ຂອບໃຈເດີ. ໂດຍ. ເອົ້າ ເອົາ ເຂົ້າມາແລ້ວພີ່ນ້ອງເດີ. ສະບາຍດີເດີ ນ້ອງນ້ຳເຊເພິ່ນພີ່ນ້ອງເນາະ. ປິດລະເບີດ. ນ້ອງນ້ຳເຊບໍ່ນີ້ນະ? ເຊຢູ່ບໍ່ຕອນນີ້ກໍໄດ້ ຄືວ່າຍັງບໍ່ໄດ້ເຊ ຄືວ່າບໍ່ໄດ້ເຊົາເຊແລ້ວຕິເນາະ? ເຊົາເຊແລ້ວ ລາວບໍ່ເຫັນແລ້ວດຽວນີ້. ມີແຕ່ຊິງຸຍບາດນີ້ເນາະ ເຊ. ເອົ້າ ເຂົ້າກັນງຸຍກ່ອນພີ່ນ້ອງ ເອົ້າ ເຕີມພະລັງກັນງຸຍ. ຂອບໃຈເດີ. ບໍ່ມີເຊແລ້ວບາດນີ້ພີ່ນ້ອງ ເຕີມວິຕາມິນ ເຕີມສານອາຫານແລ້ວ. ກິນເຂົ້າກັບຫຍັງມື້ນີ້? ກິນເຂົ້າຕົ້ມໄກ່. ໂອ້ ຕົ້ມໄຂ່ໄກ່. ຕົ້ມໄຂ່ ຕົ້ມໄກ່. ໂຕຕົ້ມໄຂ່ໄກ່. ບໍ່ ອັນໄລ່ນີ້ບໍ່? ເບິດໄປຈັກແຜງນະ? ບໍ່ໄດ້ນັບ. ຖືວ່າເບິດຫຼາຍຢູ່ເດ້ເນາະ. ໂດຍ. ເທົ່າໃດບໍ່ຫຼາຍ? ໂດຍ ສະບາຍດີເດີ. ໂດຍ ໂດຍ. ຈະມາຈັກຖ່ານຈັກແຜງ? 10 10 ຖ່ານ. ໂດຍ. ໂອ້ ຍັງເຫຼືອຮອດຢູ່ບໍ່ຫ້າ? ປະມານນັ້ນ. ເຈົ້າກິນມື້ນີ້ຈັກໜ່ວຍ? ບາງເທື່ອມື້ນັ້ນໄດ້ກິນປີ້ງໄກ່ຊິໂນ ໄດ້ກິນ. ອໍ ແບບມັນຫ່າງໄປນຳເນາະ. ໂດຍ. ເພາະແບບວ່າຕອນເຊົ້ານະ ເຮົາເຮັດເປັນໄຂ່ລວກໄຂ່ຫຍັງນະ ກິນເປົ່າໆລົງໄປໂລດ ມື້ລະໜ່ວຍສອງໜ່ວຍກໍໄດ້ເນາະ. ໂດຍ. ບຳລຸງຮ່າງກາຍ ບຳລຸງສຸຂະພາບເຈົ້າຫັ້ນແຫຼະ ເຈົ້າເຫຼືອງເດ້. ແມ່ນ. ເຂົາວ່າບໍ່ຢາກໃຫ້ເຫຼືອງກໍດິບເລີຍ ໃຫ້ຫວາກລົງເລີຍ. ເຈາະໃຫ້ເລີຍກໍໄດ້. ເອົ້າ ບໍ່ ເຮົາລວກເອົາກໍໄດ້. ແມ່ນ. ລວກພໍດີເປັນໜຽວໆ. ຕັ້ງໄວ້ 5 ນາທີ. 5 ນາທີສຸກໄດ້ບໍ່ນ້ອຍ? ບໍ່ສຸກ. ຮະ? ສຸກຍັງດິບ. ຖ້ານ້ຳພົດນະ ໜ້າຊິອັນນັ້ນຢູ່ ເພາະແບບວ່າເປັນໄຂ່ມະຕູມ ໄຂ່ ໂດຍ. ໄຂ່ລວກ ໄຂ່ມະຕູມ ໄຂ່ໝາກຂຽບກໍໄດ້ເນາະ. ສ່ວນຫຼາຍເຮັດຫຍັງກິນສ່ວນຫຼາຍ? ໄຂ່ທອດບໍ່ ຫຼືວ່າ ທອດ ບາງເທື່ອຕົ້ມເອົາ. ທອດໃສ່ນ້ຳມັນບໍ່? ໂດຍ. ເພາະວ່າທາງນີ້ຂ້ອຍເຫັນເພິ່ນທອດ ເພິ່ນບໍ່ເຄີຍທອດໄດ໋ເພິ່ນນະ. ທອດໃສ່ນ້ຳມັນ. ສ່ວນຫຼາຍກໍ ໂອ້ຍ ຂ້ອຍຍອມເຈົ້າແລ້ວຂ້ອຍ ຂະມັງນະຂ້ອຍກໍ. ບາດນີ້ກິນໃສ່ຫຍັງຈັ່ງຊິແຊບບາດນີ້? ປະສົມໃສ່ຫຍັງ? ໃສ່ຫຍັງຈັ່ງຊິແຊບ? ຮະ? ໃສ່ຫຼາຍ. ໂອ້ ໃສ່ຫຼາຍບໍ່? ໃສ່ປາກ ໃສ່ປາກ. ຂ້ອຍທັນເຈົ້າຢູ່ໂຕນີ້. ບໍ່ ເຈົ້າໄດ້ຍິນຂ້ອຍ ເຈົ້າໄດ້ຍິນຂ້ອຍຢູ່ ຈື່ຢູ່ ເຈົ້າກໍ ຂ້ອຍຮູ້ວ່າເຈົ້າຊິເວົ້າ ຂ້ອຍກໍຮູ້ຢູ່ ຂ້ອຍກໍຮູ້ທັນເຈົ້າຢູ່ ເຈົ້າຊິເວົ້າກ່ອນ ຂ້ອຍທັນເຈົ້າແລ້ວໂຕນີ້. ເພາະວ່າເວົ້າຢູ່ບ້ານໜອງໄຊເດ້. ໂດຍ. ທາງບໍ່ໄລລາວກໍຈັບຈຸດໄດ້ແລ້ວ. ໂດຍເນາະ ຂ້ອຍເລີ່ມແລ້ວເດ້ຂ້ອຍກໍ ເລີ່ມຊິທັນມຸກເພິ່ນແລ້ວເດ້. ເລີ່ມຊິທັນມຸກເພິ່ນແລ້ວພີ່ນ້ອງເອີຍ. ມື້ນີ້ບໍ່ໄດ້ເຮັດຫຍັງບໍ່ມື້ນີ້? ບໍ່ໄດ້ເຮັດຫຍັງ. ຂ້ອຍຄິດວ່າແປ້ນເຈົ້າຊິປິວໄປນຳພາຍຸວານນີ້ ເພາະວ່າຢູ່ບ້ານຂ້ອຍລະ ປາໂຕ ແຮງພາຍຸ. ໂອ້ຍ ຢູ່ບ້ານຂ້ອຍບໍ່. ຂະໜາດຫຼັກໄຟຍັງຫັກ. ແມ່ນ ຫຼັກໄຟຟ້າຈົນຫັກ. ເຮືອນຈົນມຸດລົງດິນ ຈັກສ່ຳໃດມັນຍາກ. ໂພດໂພ. ເຈົ້າເຊື່ອບໍ່? ເຈົ້າເຊື່ອແລ້ວບໍ່ ເຮືອນມຸດລົງດິນ? ບໍ່ເຊື່ອກັນ ເຮືອນ ຄັນຫຼັກໄຟຟ້າຂ້ອຍເຊື່ອຢູ່. ຫຼັກໄຟຟ້າຫັກ. ເອົ້າ ລົມມັນມາແຮງເດ້ ໂດຍ ປິວໄປແລ້ວ ພໍດີມັນກໍຕົກໜອງນ້ຳ ມຸດລົງດິນ. ໂດຍ. ພໍ່ແມ່ໄປໃສມື້ນີ້? ອີ່ແມ່ຢູ່ເຮືອນ. ພໍ່ເດ້ຊະ? ພໍ່ໄປເບິ່ງຄົນເຈັບ. ໃຜເຈັບ? ກໍເຈັບ ຂ້ອຍເວົ້າວານນີ້. ໂອ້ ແມ່ເຖົ້ານະບໍ່? ໂດຍ. ຍາຍ ມີຍາຍຄົນໜຶ່ງ ແຕ່ບ່າວນ້ອຍກໍຍັງບໍ່ຮູ້ດອກພີ່ນ້ອງເອີຍ. ໂອ້ ໝ່ອງທີ່ເຈົ້າຊິໄປ ເຈົ້າເວົ້າວ່າຊິໄປຫັ້ນບໍ່ວ່າເນາະ? ແມ່ນວ່າຊິໄປຢູ່ ແຕ່ວ່າຍັງບໍ່ຮູ້ເຮືອນເນາະ. ກໍຖ້າມີໂອກາດກໍຢາກໃຫ້ທາງນ້ອງນ້ຳເພິ່ນພາໄປເນາະ. ໂດຍ. ເພິ່ນຢູ່ບ້ານໃດ? ຢູ່ບ້ານນີ້ບໍ່? ຢູ່ບ້ານນີ້ເລີຍ. ອໍ ໄປ. ເພິ່ນເປັນຜູ້ເຖົ້າບໍ່? ໂດຍ. ຜູ້ຍິງຫຼືຜູ້ຊາຍ? ຜູ້ຍິງ. ຜູ້ຍິງ. ໂດຍ. ຕອນນີ້ເພິ່ນຢູ່ກັບໃຜຊະ? ຢູ່ກັບລູກກັບຫຼານ. ອໍ ຢູ່ກັບລູກກັບຫຼານ. ໂດຍ. ໂດຍ ເພິ່ນໂຊບໍ່? ໂຊດົນແລ້ວບໍ່? ມື້ລາວເຈັບ ມື້ບຸນບັນດຸງນັ້ນ. ລາວກຳລັງເຈັບ. ຢາກໄປຢ້ຽມໄປຢາມເພິ່ນຢູ່ພີ່ນ້ອງເນາະ. ບໍ່ເຄີຍເຫັນເພິ່ນຈັກເທື່ອ. ເປັນຈັ່ງໃດສາ ອາການເຈົ້າຊ່ວງນີ້ ບໍ່ໄດ້ຄ່ອຍເປັນວິນເປັນຫຍັງແລ້ວບໍ່? ບໍ່. ເຊົາວິນເຊົາວຽນແລ້ວເນາະ. ດີແລ້ວເນາະ. ໂຢ ໄດ້ກິນອາຫານດີໆແລ້ວ ໜ້າຕາເພິ່ນກະເລີ່ມແດງຂຶ້ນແລ້ວໄດ໋ບັດນີ້ເນາະ. ແດງເລີ່ມມາ. ແມ່ນ ຫວານ ມີລາສີຂຶ້ນແລ້ວ ຕາກແດດແດງໆຄັກ. ຈັກຊ້ອນລະມື້ນີ້ກໍໄດ້ ຮະ ເບິ່ງດູເສື້ອນະ. ສາມ ຈັກຊ້ອນມື້ນີ້? ສາມ ສີ່ຊ້ອນ. ສອງ. ສອງ ສອງ. ສອງ. ຍາມຮ້ອນບໍ່ໃສ່ອັນນັ້ນເສື້ອກັນໜາວເນາະ. ໂດຍ. ບັດຍາມໜາວ ບັດຍາມໜາວໃສ່ເສື້ອແຂນສັ້ນ. ໂອ້ຍເນາະ ຄົນເຮົາກໍໄດ້ໃສ່ຫຼາຍບັດເຢັນເພິ່ນວ່າ. ເພິ່ນວ່າເຢັນໄດ໋ຢູ່ທາງນີ້ນະ. ເຮົາລອງໃສ່ເບິ່ງດູຊະ. ໂອ້ ຂ້ອຍຄັນຮ້ອນນີ້ຂ້ອຍຢາກຖອດອອກເບິດໂລດຂ້ອຍ. ເຢັນ. ມີແຕ່ຢາກຖອດໂຕນນ້ຳໂລດຂ້ອຍຄັນຮ້ອນ. ບໍ່ໄດ້. ອັນນັ້ນມີໃຜນອນໃສໃນຂ້າງລ່າງນະ? ຄືເຫັນປູສາດປູໝອນນອນ. ນ້ອງນອນ. ນອນກັນຈັກຄົນ? ສາມສີ່ຄົນ. ສາມສີ່ຄົນ. ປາດໂທ້ ນອນໃນຫັ້ນບໍ່ຢ້ານເຂົາຫັກທັບບໍ່? ລົງຫັ້ນຮຽບຮ້ອຍໄດ໋ເນາະ. ມັນບໍ່ຫັກນະ. ຢ້ານວ່າເຂົາລູຫຶ້ມລົງຫາ ເສຍຊີວິດ ເພາະວ່າ ເປັນຫຍັງກໍວ່າເຂົາທັບ ໂອ້ຍ ເສຍປຽບຂະໜາດເລີຍ ເຂົາທັບຕາຍຄົນລະ ເຂົາຫຼາຍໂພດວ່າເນາະ ບໍ່ຫຼາຍ. ໂດຍ. ໂອ້ຍ ພີ່ນ້ອງ ເຈົ້ານອນຢູ່ເຮືອນປ້າເຮືອນລຸງເຈົ້າ ເຈົ້ານອນກັນຈັກຄົນ? ສາມຄົນ ສີ່ຄົນ. ສາມຄົນ ສີ່ຄົນ. ໂດຍ. ເຮືອນຂອງສາວເຮັງຫັ້ນບໍ່? ບໍ່ແມ່ນ ເຮືອນປ້າ ນັ້ນເຮືອນນ້າສາວ. ມື້ນີ້ຊ່າງເພິ່ນບໍ່ໄດ້ມາເນາະມື້ນີ້. ມື້ໃດຊະເພິ່ນມາ? ຖ້າຍໍເຮືອນ. ຖ້າຍໍເຮືອນພຸ້ນເນາະ. ລໍຖ້າແຕ່ຫຍັງ ຕີນເສົາມາແລ້ວບໍ່ ຫຼືວ່າຍັງ? ແມ່ນ. ຍັງ. ອັນນີ້ໂຕເກົ່າເນາະໂຕນີ້. ລໍຖ້າຕີນເສົາມາ. ໂດຍ ອັນນີ້ເສົາ 40 ຫັ້ນແຫຼະ ຕີນເສົາ 40 ເຊັນ. ອັນນີ້ 40 ເຊັນບໍ່ນີ້? ແມ່ນ. ໂດຍ. ເພາະວ່າເພິ່ນສັ່ງມາເພີ່ມນີ້ຈັກເຊັນ? ປ່ຽນເອົາເປັນ 60. ປ່ຽນເປັນ 60 ເນາະ. ໂດຍ. ເພາະວ່າມັນຕ່ຳ ເຮືອນນ້ອງນ້ຳເພິ່ນເພີ່ມຕີນເສົາໄປ ມີແຕ່ແມັດ 70 ໜຶ່ງ. ເສົານີ້ເພິ່ນໃຜສັ່ງເກາະ ບໍ່ໄລ? ທາງບ່າວຍາວ. ອໍ ບ່າວຍາວເພິ່ນສັ່ງ. ບໍ່ແມ່ນບ່າວບຸນບໍ່? ບຸນສາລະວັນບໍ່? ບ່າວຍາວ. ອໍ ທາງບ່າວຍາວ ເສົາເນາະ ແຕ່ວ່າເປັນເຄື່ອງເຮືອນເຄື່ອງຫຍັງ ເປັນໄມ້ເປັນຫຍັງ ໄມ້ເສັ້ນໄມ້ແປ້ນນີ້ ສົມທົບ. ສົມທົບເນາະ. ໂດຍ ສົມທົບຫຼາຍຄົນຢູ່ພີ່ນ້ອງເອີຍ. ແມ່ນ. ແຕ່ວ່າທາງບໍ່ໄລນີ້ ເຮືອນນ້ອງນ້ຳນີ້ບໍ່ມີພີ່ນ້ອງເອີຍ. ບໍ່ມີສົມທົບ. ຂ້ອຍມີຢູ່ລ້ານໜຶ່ງ ກໍມອບໃຫ້ເພິ່ນແລ້ວ. ໂດຍ. ດົນແລ້ວແຫຼະ ແຕ່ວ່າຂ້ອຍຢາກຊື້ຫຍັງກໍ ໂດຍ ແລ້ວແຕ່ເພິ່ນ. ຂ້ອຍກໍມີຢູ່ໄຂ່ 10 ແຕະ ອັນນີ້ ຂ້ອຍກໍ ເດ້ ກໍສົມທົບເລື່ອງອາຫານ. ໂດຍ ສົມທົບເລື່ອງອາຫານການກິນນະ. ມີສົມທົບແດ່ ທາງ ໂດຍ ບ່າວຈອນນີ້ບໍ່ມີຫຍັງເລີຍພີ່ນ້ອງ. ໂດຍ ກໍມີແຕ່ວ່າໃຈນີ້ແຫຼະເນາະ. ໂດຍ. ມີຂະໜົມເຂົ້າຕົ້ມກັນ ໂດຍ ສົມທົບຄືກັນແຫຼະນີ້ກໍໄດ້. ໂດຍ. ຂອງຝາກເລັກໆນ້ອຍໆ ຂອງຝາກເລັກໆນ້ອຍໆ ສົມທົບທາງກາຍເນາະ. ໂດຍ ບຳລຸງວ່າຊັ້ນຊະ. ໂດຍ. ອັນນີ້ກໍເປັນສົມທົບຄືກັນ. ມີແຕ່ວ່າ ຍັງບໍ່ມີ ລໍກ່ອນເນາະ. ແມ່ນ. ມື້ເສົາມາມື້ໃດກໍແມ່ນ ທັງຊ່າງເພິ່ນມາຈັບລະດັບນົງລະດັບນ້ຳ ກະຊິໄດ້ຫາມື້ຫາວັນຕັ້ງບັດນີ້. ແມ່ນ. ກໍຄືໄມ້ນີ້ເພິ່ນກົບແລ້ວເບິດແລ້ວເນາະນີ້ ເພິ່ນເຂົ້າໄວ້ ໝົດ ເຂົາກົບເດ້. ໃນໃຈມັກສີຫຍັງເຮືອນ? ບໍ່ຮູ້. ບໍ່ຮູ້ບໍ່? ໂດຍ. ບໍ່ ແບບຄວາມຄິດສ່ວນຕົວເຈົ້າຊື່ໆ ແບບວ່າ ບໍ່ໄດ້ຄິດຫຍັງ. ບໍ່ໄດ້ຄິດເລີຍ. ຂ້ອຍກໍຮູ້ຢູ່ວ່າເຈົ້າບໍ່ຄິດ ເບິ່ງກໍຮູ້ແລ້ວ. ແບບວ່າສີເຮືອນທີ່ວ່າເຈົ້າມັກຫັ້ນນະ ເຈົ້າມັກສີຫຍັງ? ບໍ່ໄດ້ຄິດເລີຍ. ແບບວ່າມັກໃນໃຈ. ເພິ່ນເຮັດໃຫ້ແນວໃດກໍເອົາບໍ່? ແມ່ນ ແມ່ນ ຮູ້ແລ້ວວ່າໝາຍເຖິງວ່າ ອັນ ຖ້າເພິ່ນເຮັດສີຫຍັງກໍເອົາຫັ້ນນະ ແຕ່ວ່າໃນມັກໃນໃຈເຈົ້າມັກສີຫຍັງຫັ້ນນະ? ບໍ່ຮູ້ ບໍ່ຮູ້ອີກ. ນັ້ນແຫຼະ ຂ້ອຍຈຶ່ງເວົ້າ ລາວ ຄືລາວນີ້ແນວໃດກໍໄດ້ຫັ້ນນະນີ້. ເອົາ ບໍ່ກ່ຽວເລື່ອງບ້ານບັດນີ້ ຈະມັກສີຫຍັງເສື້ອນີ້? ເອົາ ບໍ່ຮູ້ອີກບໍ່ວະ? ບໍ່ວ່າທີ່ຊິບໍ່ຮູ້ອີກ. ສີໃດງາມກໍເອົາສີ ນັ້ນ. ສີໃດງາມ ເສື້ອໃດ ສີໃດງາມກໍເອົາສີນັ້ນລະ. ສົມມຸດວ່າເຈົ້າໄປຊື້ເສື້ອຢູ່ຕະຫຼາດນີ້ ເອົາ ຂະມັງຄືກັນນະຂ້ອຍ. ຈະມັກສີຫຍັງ? ແບບ ເຫັນເສື້ອຕົວໃດງາມ ເອົາ. ໂອ້ ບໍ່ກ່ຽວກັບສີເລີຍເນາະ. ເອົາ ຮູ້ແລ້ວຊະບັດນີ້. ຕ້ອງ ເກີບຄືກັນເນາະ. ໂດຍ ສີໃດກໍເອົາເລີຍ. ນີ້ກໍຄືສີນີ້ແຫຼະລະມັກ. ອັນນີ້ ຫຼາຍສີ ຫຼາຍສີຢູ່ ຫຼາຍສີ. ອັນນີ້ສີ ໃສ່ໄດ້ທຸກສີນະເນາະ. ແມ່ນ ໂດຍ. ໂອ້ ອັນນີ້ເຂົາເອີ້ນສີຫຍັງ? ສີຂຽວບໍ່ ຫຼືສີຂຽວກໍບໍ່ແມ່ນ. ຄັກ ຂ້ອຍກໍບໍ່ຈັກສີຫຍັງ. ໃຜແນ່ ມື້ນີ້ບໍ່ຄ່ອຍແດດປານໃດເນາະ. ໂດຍ. ແຕ່ມັນຮ້ອນ ມັນອົບ ເອົ້າ ມັນຮ້ອນແລ້ວ ບັດນີ້ກໍເສື້ອສາມສີ່ໂຕບໍ່ຮ້ອນນີ້. ມັນບໍ່ຕິຊິ ເຫື່ອໄຫຼໄຄຍ້ອຍນະພີ່ນ້ອງ. ຢົດປອກໆໄດ້ທັງນັ້ນ. ອັນນີ້ໃດ ເນາະພີ່ນ້ອງ ທາງບ່າວໄດກະຊື້ໝາກໂມກັບໝາກສົ້ມມາໃຫ້ທາງນ້ອງນ້ຳເພິ່ນພີ່ນ້ອງເອີຍ ຂອງຝາກຂອງຕ້ອນເນາະ ເລັກໆນ້ອຍໆ. ຮ້ອນຫຼາຍ ຮ້ອນຫຼາຍພີ່ນ້ອງເອີຍ. ໄປຫາໃຜ ຄອບຄົວໃຜກ່ອນ ນ້ອງນ້ຳ ຊື່ເພິ່ນແນວໃດ? ອາລຽກ ອາລຽກ ຄອບຄົວອາລຽກເນາະ. ເພິ່ນຢູ່ກັບໃຜ? ຢູ່ກັບລູກກັບເມຍ. ໂອ້ ເພິ່ນ ສະຖານະເພິ່ນມີເຂົ້າມີນ້ຳຢູ່ບໍ່ ຫຼືບໍ່ມີ? ບໍ່ມີ. ບໍ່ມີເລີຍບໍ່? ໂດຍ. ໂອ້ ພາໄປໄດ້ບໍ່? ຢາກໄປເບິ່ງເພິ່ນ ຈອບໄປເບິ່ງເພິ່ນເປັນຈັ່ງໃດເນາະ. ໄດ້. ໂອ້ ໂອເຄ ໂອເຄເນາະ. ໂດຍ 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 ເກັບໄປເອົາເຄື່ອງເອົາໄປ. ອ່ະ ຊະ ນ້ອງນ້ຳ ແຕງໂມກັບໝາກສົ້ມເດີ. ໂດຍ ຂອງຝາກນະ. ໂດຍ ແລ້ວຂາດເລືອດ ຕ້ອງເພີ່ມສີແດງນຳແດ່ເນາະພີ່ນ້ອງເອີຍ. ສະບາຍດີເດີ ຄົນມາໄວ້. ເອົາຊະເນາະ ໂອເຄຊະ ທາງຂ້ອຍຊິໄດ້ໄປວຽກຕໍ່ແລ້ວເດີບັດນີ້ເດີ. ໂດຍ ຖ້າມີຊ່ວງແລງໆຊິເຂົ້າມາຫາໃໝ່ເນາະ. ໂດຍ ສະບາຍດີເດີນ້ອງນ້ຳເດີ. ໂດຍ ໂອເຄຊະເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ທາງບ່າວໄດກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ທັງເຮືອນທັງຊານນ້ອງນ້ຳເພິ່ນກໍຍັງບໍ່ມີອີ່ຫຍັງປ່ຽນແປງເນາະ ກໍຍັງຢູ່ໃນສະພາບເກົ່າຢູ່ພີ່ນ້ອງເອີຍ. ມີແຕ່ລໍທາງຊ່າງເອີຍ ແຕ່ວ່າທາງຕີນເສົາຫັ້ນລະພີ່ນ້ອງເອີຍ. ລໍກ່ອນ ເພາະວ່າເພິ່ນເຮັດຍັງບໍ່ໄດ້ ຍັງບໍ່ແຫ້ງ ຕີນເສົາຍັງບໍ່ແຫ້ງເນາະພີ່ນ້ອງເອີຍ. ໂອເຄຊະເນາະພີ່ນ້ອງ ສຳລັບຄລິບນີ້ກະ ທາງບ່າວໄດກະຊິໄດ້ຈົບຄລິບໃນພຽງສ່ຳນີ້ກ່ອນພີ່ນ້ອງເອີຍ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມຄລິບທາງຊ່ອງບ່າວໄດເນາະ. ຂອບບຸນຂອບຄຸນຫຼາຍໆທີ່ເບິ່ງຄລິບໂດຍບໍ່ຂ້າມໂຄສະນາເນາະພີ່ນ້ອງ. ສຳລັບຄລິບນີ້ກໍໄປແລ້ວພີ່ນ້ອງ ສະບາຍດີ.